ສະບາຍດີພີ່ນ້ອງເນາະ. ເຢືອນເບິ່ງນ້ອງໃໝ່ກ່ອນ ນ້ອງໃໝ່ໃຫຍ່ກ່ອນ. ສະບາຍດີ. ກຳຮູ້ແທ້. ສະບາຍດີ ສະບາຍດີເປັນບໍ່? ສະບາຍດີ ສະບາຍດີ. ເຮັດສະບາຍດີແນ່ ເຫັນບໍ່? ນ້ອງຊູບອກ. ສະບາຍດີນ້ອງໃໝ່. ສະບາຍດີປ້າ ເອື້ອຍ. ປ້າວ່າຊັ້ນເນາະ ເປັນເອື້ອຍ ເອີ້ນເອື້ອຍຈັ່ງຄືເນາະ. ເບິ່ງໜຸ່ມໆຢູ່ບໍ່ ເຖົ້າແລ້ວເດ້. ຈັກປີແລ້ວເອື້ອຍນະ? 30 ປາຍແລ້ວ. 30 ປາຍກໍເອີ້ນເອື້ອຍກໍໄດ້. ຂ້ອຍ 40 ປາຍແລ້ວ. ເຊື່ອບໍ່? ບໍ່ເຊື່ອເນີ. ລອງເດົາອາຍຸຂ້ອຍເບິ່ງດູວ່າຂ້ອຍຈັກປີແລ້ວ. ຮະ? ປະມານຈັກປີ? 30 ປາຍ 35 36. ສະບາຍດີ ຍ້ອນສົ່ງອອກ. ເຫັນໜ້າຂ້ອຍເຖົ້າປານນັ້ນບໍ່ເນາະ? ເຖົ້າ. ຮະ? ບໍ່ເຖົ້າ. ເອົາ ຄືວ່າ 30 ປາຍປີຊັ້ນນະ ກໍເຖົ້າຊ່ຳເຈົ້າແລ້ວ ຄັນແມ່ນ 30 ປາຍປີ. ເອົາຂະໜົມກຸ້ງ ເອົາແບ່ງໃຫ້ນ້ອງກິນແດ່ເດີ. ເອົາ ຂອບໃຈເດີ ຂອບໃຈດູ. ໂອ້ຍ ເຈົ້າ ເມື່ອກີ້ນີ້ກໍໄປຢາມເບິ່ງເຮືອນເຂົາ ອັນອ້າຍເວັງ ເຮືອນນ້ອງໃໝ່ນ້ອຍ. ກໍເລີຍມາແວະຫຼິ້ນນຳນ້ອງໃໝ່ໃຫຍ່ອີກເນາະ. ເອົາມາ ອັນນີ້ລູກເຈົ້ານະ? ບໍ່ໄປໂຮງຮຽນເນາະ? ບໍ່ເຂົ້າ. ເຂົ້າເຫຼືອ? ເອົາເຈົ້າ ອາຈານ. ໂດຍ ໂດຍ ໂດຍ. ແກ່ນຫຍ້າມັນບໍ່ແຫ້ງເທື່ອບໍ່? ຕາກຕັ້ງແຕ່ມື້ນັ້ນເນາະ. ວ່າພໍນະ ພໍດີຂຶ້ນແລ້ວບໍ່? ໄປບໍ່ໄດ້ ແຕ່ພໍ່ສູບຢາ ສູບຢູ່ເນາະ. ອໍ ສະບາຍດີເດີ. ຢູ່ບໍ່ໄດ້ແລ້ວ ຫາສູບໜ້ອຍໜຶ່ງຫຼິ້ນ ນະ. ໄປບໍ່ໄດ້ ມັນຍັງລະ. ມື້ນີ້ອ້າຍໜູໄປຫຍັງ? ໄປຕັດໝາກເດືອຍມື້ລະ. ໄປຕັດໝາກເດືອຍ. ໂດຍ. ໂອ້ ນ້ອງໃໝ່ເປັນຈັ່ງໃດ ດີຂຶ້ນແລ້ວບໍ່? ຄືເກົ່າເນາະ. ສະບາຍດີ ເຫັນ ເຮັດນີ້ ສະບາຍດີ ເພາະວ່າມັນຍັງແຂງຢູ່ເດ້ ຍົກຂຶ້ນຫຼາຍບໍ່ໄດ້ຈັ່ງຊີ້ ພັບຫຼາຍບໍ່ໄດ້ ຍັງໃສ່ເຫຼັກຢູ່ມື ແຂນຂອງນ້ອງໃໝ່ເນາະ. FC ບາງຄົນກໍທີ່ເຂົ້າມາຕິດຕາມຊ່ອງບ່າວນຶກໃໝ່ອາດຈະບໍ່ຮູ້ເນາະ ນ້ອງໃໝ່ອາຍຸ 21 ປີ 22 ປີ 21 ນະ 22 22 ປີ. ນ້ອງໃໝ່ອາຍຸ 22 ປີເນາະ ເປັນສາວແມ່ຮ້າງເນາະ. ມີລູກໜຶ່ງນີ້ ນີ້ ນ້ອງຊູນີ້ເນາະ. ມາກິນໄດ້ປະ ຊູ? ອັນນີ້ແມ່ນລູກຊາຍຂອງນ້ອງໃໝ່ເນາະ. ຕອນລູກຊາຍນີ້ຖືພາຢູ່ ພໍ່ໜີປະ ບໍ່ແມ່ນໜີປະ ແບບບໍ່ຖືກກັນ ເຈົ້າອ່ານເດີ ພໍ່ກັບແມ່ບໍ່ຖືກກັນນີ້. ພໍ່ວ່າແຟນຜົວເກົ່ານ້ອງໃໝ່ແບບມັກໄປເລາະໄປທ່ຽວ ກິນເຫຼົ້າກິນເບຍ ໄປຫຼິ້ນສາວນະ. ເພິ່ນຄົນເຈົ້າຊູ້ຕິ ເປັນຄົນເຈົ້າຊູ້ ຮູ້ບໍ່? ຮູ້. ຫຼາຍໃຈຫັ້ນນະ ແບບມັກຫຼາຍຄົນຫັ້ນນະ ເຈົ້າຊູ້ ແບບເຫັນວ່າຕົວເອງຫຼໍ່ ແລ້ວກະໄປຫຼິ້ນສາວຫຼາຍຄົນຫັ້ນນະ ເຂົາເອີ້ນວ່າເຈົ້າຊູ້. ແລ້ວບໍ່ເຮັດວຽກ ບໍ່ເຮັດງານບໍ່? ໃຊ່. ມີແຕ່ເລາະໄປທ່ຽວໄປກິນໄປແມ່ນບໍ່? ແມ່ນລະ. ມີແຕ່ໄປທ່ຽວ ມີແຕ່ໄປຫຼິ້ນ. ນ້ອງໃໝ່ກະທົນບໍ່ໄຫວແລ້ວເນາະ. ທົນບໍ່ໄຫວກໍ ເອົ້າ ເລີກກັນຊະ. ເລີກເລີຍ ເລີກກັນຊະ. ຫ້ອງນ້ຳນ້ອງໃໝ່ກໍຍັງຄືເກົ່າພີ່ນ້ອງເນາະ ຍັງບໍ່ໄດ້ເອົາທໍ່ລົງເທື່ອ. ບໍ່ໄດ້ ຫາໄປຊື້ ອັນນີ້ແມ່ນປູນ. ຊື້ປູນຊື້ຊາຍມານະ. ອັນນີ້ແມ່ນປູນ ປູນນ້ອງໃໝ່ ເພິ່ນວ່າຊາຍປູນ ປູນຢູ່ພຸ້ນ. ອັນນີ້ແມ່ນຂີ້ຊາຍ ຊີເມັນ. ຈັກເປົານະ ເທົ່າໃດນີ້ນະ? 200,000 ຊື້ຢູ່ບ້ານນີ້ຊື່ໆ. ຊື້ຢູ່ບ້ານນີ້ຫວາ? ເອີ. ສ່ຳນີ້ 200,000 ນະ. ແມ່ຫາໄປຊື້ມື້ນີ້. ກະໄດ້ຫຼາຍຢູ່ພີ່ນ້ອງເນາະ. ຈັກເປົານະ? ຊາຍນ້ຳຮຸ່ງບໍ່? ບໍ່ຮູ້. ແມ່ນຊາຍນ້ຳຮຸ່ງຢູ່ໄຊຍະບໍ່ ຫຼືຈັ່ງໃດ? ເຂົາເອົາມາແຕ່ໃສຊາຍນີ້ ຫຼືວ່າເອົາຢູ່ຫ້ວຍນີ້? ບໍ່ ເຂົາເອົາມາແຕ່ສັນຍາມາ ສັນຍາ ເຂົາຊື້ມາ ນ້ຳຮຸ່ງເນາະ ແລ້ວເຂົາໃຊ້ບໍ່ໝົດຫຼອກ. ແມ່ເຂົາຊື້ນຳເຂົາ. ຊີເມັນກໍມີແຕ່ສອງເປົາຫັ້ນພີ່ນ້ອງເນາະ ປູນ ຖ້າບໍ່ພໍແລ້ວອີກຊື້ຕື່ມຕົວນັ້ນ. ຮະ? ຖ້າໃຊ້ບໍ່ ເງິນຍັງເທົ່າໃດນະ? ຍັງ 8 ແສນ. ແມ່ນບໍ່? ແມ່ນລະ. ຊື້ອັນ ມື້ນັ້ນນ້ອງໄມ້ວ່າຍັງ 1 ລ້ານວ່າຊັ້ນ ຊື້ຊາຍນີ້ໝົດ 2 ແສນກີບວ່າຊັ້ນ ກໍຍັງ 8 ແສນບໍ່? ອໍ ກະປູນເທົ່າໂລດພໍນະ. ນີ້ໃຫ້ເຈົ້ານີ້ເອົານຳເດົາ ຕອນນຳເດົາເຊີ. ຕອນແລກໆ ນ້ອງໄມ້ກໍວ່າຊິຂຸດຢູ່ທາງນີ້ ແຕ່ມັນໄກວ່າຊັ້ນເນາະ ພໍ່ກໍບໍ່ສະບາຍເດ້ ກໍເລີຍເຮັດຢູ່ທາງຫຼັງ. ໄມ່ຮູ້ຕອນນີ້ເນາະ. ນີ້ ຕູບໍ່ຂະໜົມກໍນຳມາ ຕອນເຈົ້າບໍ່ ຕອນເຊົ້ານີ້ໜາວບໍ່? ໜາວນີ້ ໜາວ ຈັ່ງນີ້ບໍ່? ຕອນເຊົ້າ ຕອນເຊົ້ານີ້ໜາວ. ນ້ຳໝອກຕົກບໍ່? ບໍ່. ນ້ຳໝອກຕົກບໍ່? ບໍ່ຕົກ. ນ້ຳໝອກ ບໍ່. ເອົ້າ ແມ່ວ່າມີນ້ຳໝອກຫຼາຍ ບັດນ້ອງໄມ້ວ່າບໍ່ມີວ່າຊັ້ນ. ສະແດງວ່ານ້ອງໄມ້ ມັນບໍ່ອອກໄປທ່ຽວ ບໍ່ອອກໄປທ່ຽວ ບອກມານອກ. ໂອ້ຍ ໜາວເນາະ 8 9 ໂມງຈຶ່ງຕື່ນເນາະ ຢາກຕື່ນເນາະ ຄັນບໍ່ຈຳເປັນເນາະ ຄັນບໍ່ມີວຽກ. 9 ໂມງປາຍ ຂ້ອຍໄປເກັບມາທົ່ວຢູ່ໄຮ່ດອກ. ໂອ້ ນ້ຳໝອກກໍປຽກນະ ນະ. ຕີນຂ້ອຍກໍປຽກໝົດນະ. ຕີນຂ້ອຍກໍປຽກເບິດເນາະ. ຕີນຂ້ອຍກໍປຽກເບິດວ່າຊັ້ນ. ເຊົ້ານີ້ ຮູ້ວ່າສຽງມັນດັງແຮງບໍ່? ເຂົາເຈົ້າເປີດເພງຕຶງໆໆ ເຂົາກິນເຫຼົ້າກິນເບຍ. ນ້ອງໄມ້ບໍ່ໄປເຕັ້ນນຳເຂົານະ? ບໍ່ໄປ. ບໍ່ໄປ ຍັງລາວຢູ່ເຮືອນນີ້. ຄັນສົມມຸດເຂົາຊວນໄປ ໄປບໍ່? ບໍ່ໄປເນາະ ບໍ່ແມ່ນແນວເນາະ. ເຂົາບໍ່ມັກເນາະ. ບໍ່ມັກ. ຄັນພາໄປກິນເຂົ້າມາຫຍັງກໍໃຄໄດ້ເນາະ. ກິນເຂົ້າ ບາງເທື່ອເຂົາແຕ່ງງານແຕ່ງດອງວ່າເຮົາກໍໄປ ແຕ່ກິນແຕ່ເຂົ້າໝົດແລ້ວກໍໜີ. ກິນເຂົ້າແລ້ວກໍໜີ. ບໍ່ມັກມ່ວນມັກຊື່ນນຳເຂົາເນາະ. ລາວບໍ່ມັກກິນເຫຼົ້າກິນເບຍ. ເຄີຍກິນເຫຼົ້າບໍ່? ແຕ່ເກີດມາເຄີຍກິນເຫຼົ້າບໍ່? ບໍ່ເຄີຍ. ບໍ່ເຄີຍນະ. ຕັ້ງແຕ່ເກີດມາໃດ ບໍ່ເຄີຍຊີມຈັກໜ້ອຍເລີຍເຫຼົ້ານະ. ບໍ່ເຄີຍ ມີແຕ່ເບຍເນາະ. ເບຍລາວກໍເຄີຍຊີມ ແຕ່ວ່າເຫຼົ້າບໍ່ເຄີຍຊີມ. ເຫຼົ້ານີ້ບໍ່ເຄີຍຊີມເທື່ອ ບໍ່ເຄີຍຈັກໜ້ອຍເທື່ອນະ. ປ້າ ລາວວ່າຂົມໄກ່ ກິນບໍ່ໄດ້. ບໍ່ໄດ້ນະ ຊີມຈັກໜ້ອຍໜຶ່ງກໍບໍ່ໄດ້ເນາະ ຕອນເປັນຜູ້ສາວນີ້ນະ. ບໍ່ ບໍ່ ບໍ່. ອໍ ກິນແຕ່ເບຍເນາະ. ຕອນເຮົາເອົາກັນແລ້ວເຂົາກໍບໍ່ເອົາເຫຼົ້າໃຫ້ກິນແລ້ວເດ້ ເຂົາເອົາແຕ່ເບຍ. ເບຍເນາະ. ເຂົາແຕ່ເບຍ ແຕ່ວ່າເບຍກໍກິນບໍ່ໄດ້ ກິນແຕ່ຈໍໜຶ່ງໜ້າກະແດງໝົດແລ້ວ. ອ້າຍນ້ອງນີ້ໄປໃສລະ? ອ້າຍພູນມັກຫຼິ້ນນຳເດັກນ້ອຍຫັ້ນນະ. ລາວໄປຕັດໄມ້ມາ. ຕັດໄມ້ ຕັດໄມ້ເຊົ້າມາຕັ້ງ ຫ້ອງນ້ຳ. ໄປນຳຜູ້ໃດນະ? ລາວໄປຜູ້ດຽວ. ສອງຄົນໄປ ມື້ນີ້ລາວໄປຜູ້ດຽວ. ຕັດໄມ້ເຮັດຫ້ອງນ້ຳເນາະ. ລາວວ່າ ໂອ້ ແມ່ເຖົ້າ ຂະຫຍັນເນາະ. ແມ່ເຖົ້າລາວ ລາວວ່າໃຫ້ແມ່ໄປ. ລາວໄປຕັດທາງໃດນະ? ໄປໄກບໍ່? ຢູ່ຫ້ອງມັນບໍ່? ໄປຕັດໄມ້ເຖົ້າຢູ່ອັນຜູ້ ຕັດໄມ້ອັນ ໄມ້ຈິງບໍ່? ໄມ້ອັນ ບໍ່ແມ່ນໄມ້ປ້ອງເນາະ. ໄມ້ຈິງເນາະ. ໄມ້ເຜົາໄມ້ດິບນັ້ນ. ເຂົາຫາພາໄດ້. ເຮັດຫຍັງ? ເຮັດເສົາມັນບໍ່ ຫຼືວ່າເຮັດອັນນີ້ນະ? ເຮັດຫຍັງ? ເຮັດເສົາມັນບໍ່? ເຮັດ ເຮັດເສົາມັນບໍ່? ຢືນ. ຮະ? ເຮັດເສົາມັນນີ້. ເອົາໄມ້ເຜົາ ເອົາໄມ້ຫຍັງກັນນະ ແບບໄມ້ແບບຈັ່ງຊີ້ນະ. ໄມ້ເຜົາແລ້ວມັນເຈົ້າປຸກໃສ່ທີ່ດິນແລ້ວມັນມ້ວນວ່າບໍ່ກັດໄດ້. ແມ່ນໆ ໄມ້ເຜົານີ້ມັນແຂງແຮງດີ ປວກບໍ່ກິນ ມົດບໍ່ຕອມ. ເອີຍ ເອົາຢູ່ເນາະ ເຈ້ໆ ຢ່າກົວນະ ຫູດາດາລະ. ກົວ ກົວ ອາກົວ ກົວ ອາກົວກໍຢາກກິນຂະໜົມມັນ. ມາກໍຢາກກິນຂະໜົມ. ເຊົາໆໆໆ ກົວເນາະ. ນີ້ສູ່ເຈົ້າໝົດຕອນນອນນີ້ ເຈົ້າໝົດເຊຍ ໝົດຕອນນອນໝົດເຊຍໃຫຍ່. ກົວມັນເຈໂລນເຈໂລນເດ້ເທື່ອ. ຂະໜາດຕອນຊ່ວຍພີ່ນ້ອງເນາະ 11 12 ໂມງຕອນທ່ຽງນີ້ກໍຍັງອາກາດຍັງໜາວໆ ເພາະວ່າມັນມີລົມພັດມາ. ແມ່ເຈົ້າລະວ່າ ເມື່ອກີ້ຂ້ອຍມາຊາເຄື່ອງ ຂ້ອຍເຫັນເຈົ້າໄປ. ເຫັນຢູ່ ເຫັນ. ຫັນແມ່ນ້ອງໄມ້ຢູ່ ກຳລັງຊັກເຄື່ອງຢູ່. ເຈົ້າໄປຢາມພໍ່ແມ່ ແມ່ນ ຢາມພໍ່ແມ່ ໄປຫ້ວຍເພາະເມື່ອກີ້ພີ່ນ້ອງເນາະ. ກັບມາຈຶ່ງມາແວະຫຼິ້ນນຳນ້ອງໄມ້ບຶດໜຶ່ງ. ມາທາງນີ້ກໍຕ້ອງໄດ້ແວະຫຼິ້ນນຳນ້ອງໄມ້. ເນຍຍໍຫ້ວຍເພາະ ເນຍກູນຍໍຫ້ວຍເພາະ. ເຈປົນເນຍຍໍເມືອງພຽງ ຄືຢູ່ບໍ່? ປົນເນຍຍວນ. ແມ່ນ ລາວຖາມວ່າຄົນລາວ ຫຼືວ່າຄົນແມວຫັ້ນ ຄົນມົ້ງຫັ້ນບໍ່? ຄົນລາວ ຫຼືວ່າຄົນ ຄົນຊົນເຜົ່າຊີ້ນະ. ຄົນຊົນເຜົ່າລາວລຸ່ມ ຫຼືວ່າລາວເທິງ? ລາວເທິງຊີ້ນະ. ໃຫ້ຮູ້ແຕ່ບລໍ ມັນລາວລຸ່ມຊີ້ນະ. ແຕ່ວ່າລາວບ້ານເຕີອີ່ຫຍັງເກາະ ອີ່ຫຍັງເກາະ ຊົນເຜົ່າເຕີຊີ້ນະ. ລາວເມື່ອກີ້ວ່າຫຍັງເກາະ ບລໍ ແລ້ວກໍມັນຫຍັງນະເກາະ ບລໍ ບລໍແມ່ນລາວລຸ່ມ ລາວເທິງເດ້ ລາວເທິງເດົາ ເດົາ ເດົາ. ແຕ່ວ່າຄົນຍວນນີ້ບໍ່ຮູ້ ຄົນຍວນນີ້ພາສາມົ້ງວ່າຈັ່ງໃດ? ເຜົ່າຍວນນະ. ບໍ່ຮູ້. ຄົນຍວນນະ ຄົນຍວນ ຄົນລືນະ ເຜົ່າຍວນ ເຜົ່າລືຫັ້ນນະ. ລືກໍບໍ່ແມ່ນ ແບບມັນຄ້າຍໆຄືລືຫັ້ນແຫຼະ ບໍ່ແມ່ນລື ກໍວ່າລືຄືກັນ ແຕ່ວ່າຍວນ ອັນນີ້ມັນເປັນລື ຍວນ. ແຕ່ຕອນທີ່ເຂົາຫຼໍ່ກໍຫຼໍ່ ເວົ້າພາສາມົ້ງໄດ້ໜ້ອຍໜຶ່ງ. ເມື່ອກີ້ເອົາລືມແລ້ວ ຫຍັງເກາະ ປວດເຕົານໍໝໍ ແປວ່າກິນເຂົ້າແລ້ວບໍ່ ແມ່ນບໍ່? ປວດເຕົານໍໝໍ ບໍ່ໄດ້ກິນ. ປວດເຕົານໍໝໍ ແປວ່າກິນເຂົ້າແລ້ວບໍ່? ບໍ່ໄດ້ກິນ. ກິນແລ້ວ ລາວຄ່ອຍໄປ ຕອນຊ່ວຍນະ ຕອນຊ່ວຍນີ້ບໍ່ໄດ້ກິນເຂົ້າເທື່ອ. ກິນແຕ່ຕອນເຊົ້າ ກິນຕອນເຊົ້າ ຕອນຊ່ວຍຍັງບໍ່ກິນເທື່ອ. ເຊົ້າກັບບ່າຍ ອັນຊື່ໆຍັງບໍ່ໄດ້ກິນເທື່ອ. ໜາວ ຍາມໜາວບໍ່ຢາກກິນເຂົ້າ. ຍາມໜາວຢາກກິນເຂົ້າ. ເຮົາຊັກເຄື່ອງມາແລ້ວແມ່ເຖົ້າ ມີແຕ່ຫົ່ມຜ້າແມ່ນບໍ່? ບໍ່ໄດ້ມາແກງກິນ. ຫົ່ມຜ້າຫົ່ມເນາະ. ບໍ່ຢາກຫົ່ມຜ້າຫົ່ມ ມັນນັ່ງວ່າບໍ່ ດັງໄຟໃຫ້ມັນ ແມ່ນລາວ 4 ໂມງຫັ້ນ ເຮົາກິນເຂົ້າລາວແລ້ວເທົ່ານັ້ນແຫຼະ ບໍ່ກິນ ບໍ່ກິນແລ້ວ ກິນແຕ່ເທົ່ານັ້ນ. ນີ້ຍໍຕົວນີ້ຍໍເຂົາຕາ ເອົາກິນລູກຂະໜົມຕົວໜຶ່ງເນາະ ໜຶ່ງຕີບເຂົ້າ. ເບິ່ງໝາກໍໄປນຳເນາະ ໄປທາງໃດກໍໄປນຳ ມັນຢາກກິນເຂົ້າ ກິນຂະໜົມ. ຢາກກິນຂະໜົມນຳ. ແມ່ນ. ສວຍເນາະ ຂະໜົມຫຼໍ່ເຖົ້າ. ເຂົານອນເຂົາຫຼໍ່ເປັນໄທເດົາ ຢ່າກວນໃຫ້ໜູອີຫຍັງເຂົາ ຂອນຖືກຖອຍ. ໄດ້ກິນຂະໜົມ. ໂອ້ຍ ສູງກໍຂອນເຈົ້າ ຂອນຖືກຖອຍຢ່າງເຂົາ ຕ້ອງໃຊ້ຢ່າງເຂົາ. ຂ້ອຍມາເພາະຂະໜົມຄົນນັ້ນນີ້ ແລ້ວກໍບໍ່ຕີກັນໄປ. ຢູ່ບ້ານເຮົານີ້ມີຈັກຄອບຄົວ? 100 ປາຍຕິ. 100 ປາຍນະ. 130 ຫຼືວ່າ 140. ບ້ານຂອງນ້ອງໄມ້ນີ້ ຊື່ໄມ້ນີ້ຫຼາຍແຮງເນາະ. ນ້ອງໄມ້ 18 ປີຫັ້ນແຫຼະເດ້ ມັກໄປນຳນ້ອງຄືນະ ນ້ອງນຸ ເຫັນນະ. ນ້ອງໄມ້ ໄມ້ ໄມ້ ເອີຍ ໄມ້ ເຈົ້າຂອງຮ້ານອັນນັ້ນ ແຕ່ກະໃສ່ໄດ້ ຄືມີຢູ່ນະ. ມັນເປັນແນວໃດ? ຄວາມໝາຍຂອງໄມ້ນີ້ມັນຫຍັງ? ມັນມີຄວາມໝາຍບໍ່ ຊື່ນີ້? ບໍ່ ບໍ່ຮູ້. ນີ້ນະ ແມ່ນ້ອງໄມ້ ເນຍ ແມ່ນຫຍັງ? ວ່າຊື່ໄມ້ນີ້ນະ ມີຄວາມໝາຍບໍ່? ມັນແປວ່າຫຍັງໄມ້ນີ້ນະ? ຂ້ອຍບໍ່ຮູ້. ບໍ່ຮູ້ນະ. ເຂົາວ່າໄມ້ວ່າ ເຂົາວ່າໄມ້ ມັນຂ້ອຍບໍ່ຮູ້ເທື່ອ ນະ ໄມ້. ໃຊ່ບໍ່? ເຈົ້າວ່າແນວນັ້ນແມ່ນຜູ້ໃດ? ມັນຢູ່ໃສ? ເນີເຕຍ ເອັນລຸ້ມໄປຫົວໄມ້ເນີ ຕີຄົນໄມ້ລິຈາຈະໜຶ່ງເຫຍໆ ຕີຄວາມໝາຍມັນເປັນຈັ່ງໃດຫັ້ນນະ? ແນວນັ້ນນະ ອັນ ແມ່ນ ເຮົາມັກເປັນແນວນັ້ນ ແລ້ວເຮົາຫາເອີ້ນຊື່ເປັນອັນນັ້ນຊື່ໆ. ເອີ້ນຊື່ໄປແນວນັ້ນຊື່ໆ. ແຕ່ວ່າເຮົາບໍ່ຮູ້ວ່າເຂົາຊິມີໄມ້ຫຼາຍໆຄົນ. ແມ່ນ. ແລ້ວລາວຂ້ອຍກໍເອີ້ນລູກຂ້ອຍເປັນແນວນັ້ນ ລາວເຂົາເຈົ້າກໍເອີ້ນລູກເຂົາເປັນແນວນັ້ນ ລາວມັນຫຼາຍຄົນ. ຫ້ອງນ້ຳມັນອອກບໍ່ວະ? ນ້ຳອອກບໍ່ວະ? ມີນ້ຳບໍ່? ມີ. ໄປເບິ່ງໄປ. ໄປເບິ່ງອັນ ບ່ອນອັນ ອ້າຍນ້ອງໄມ້ຂຸດອັນໜອງນ້ຳມັນ ມັນນະ. ຢ້ານບໍ່ໄດ້ ຢ້ານເຮັດບໍ່ໄດ້ແລ້ວອີກຂຸດໃໝ່. ບໍ່ເປັນຫຍັງ ບໍ່ເປັນຫຍັງ ມັນກະບາງທີກະມັນບໍ່ຂຶ້ນຫຼາຍຫັ້ນນະ. ຖ້າມີຫຼາຍແລ້ວອີກຂຸດໃໝ່ ໄປເອົາເສື້ອຕົວນີ້ອອກ. ໄປທາງໃດນີ້ນະ? ແມ່ເອົາເສື້ອສົ່ງມາ. ນີ້ມັນກໍອອກແລ້ວ. ອໍ ບໍ່ເປັນຫຍັງ ສ່ຳນີ້ໄດ້ຢູ່ ມັນອາດຈະຊຶມໄດ້ຢູ່. ຢ້ານບໍ່ໄດ້. ມາຫຍັງ? ຢ້ານບໍ່ຫຍັງ? ຢ້ານຕອນຝົນຕົກແລ້ວມັນ ນ້ຳກໍຂຶ້ນ ເຖິງລົງມາແລ້ວ. ບໍ່ຂຶ້ນຫຼາຍດອກ ເບິດມັນກະໜ້າຈະແຫ້ງແຫຼະ. ປາດ ອັນນີ້ມັນທໍ່ລອຍເດ້ພີ່ນ້ອງເນາະ. ທໍ່ລອຍນີ້ນະ ໃຫຍ່ອະລັງການງານສ້າງແຮງ. ສີ່ທໍ່ນີ້ 2 ແມັດປາຍໜ້ອຍໜຶ່ງ 2 ແມັດ. ຄ່າໄຟແພງບໍ່ນ້ອງໄມ້? ແພງ ປະມານ 300,000 300,000 400,000 ເຂົາກໍໃຊ້ເດ້. ອັນນີ້ມັນຂອງອ້າຍນ້ອງເລີຍເນາະ ອ້າຍເຂີຍເນາະ. ຂອງອ້າຍເຂີຍ ພວກນ້ອງກໍຕໍ່ໆກັນເນາະ. ເອົານຳອ້າຍເຂີຍແມ່ນບໍ່? ໂຕເອົານຳອ້າຍເຂີຍ ອ້າຍເຂີຍ. ອ້າຍເຂີຍລົງ ຕອນນັ້ນເງິນບໍ່ໄດ້ເຟີ້ປານນີ້ ແລ້ວເຂົາລົງ 3 ລ້ານປາຍ. 3 ລ້ານປາຍ ຕອນນີ້ 8-9 ລ້ານພຸ້ນ. ເອົາໄຟນີ້ເຂົາ 10 ປາຍລ້ານ. ແລ້ວລົງ 3 ລ້ານປາຍ ແລ້ວອ້າຍມີແຕ່ 2 ລ້ານ ແລ້ວແມ່ກໍຕື່ນ 1 ລ້ານ ແລ້ວລາວກໍໃຫ້ແມ່ໃຊ້. ແລ້ວເຂົາມາເປີດຮ້ານ ແລ້ວເຂົາບໍ່ມີ ເຂົາກໍມາຕໍ່ໄປ. ພຸ້ນໄດ້ຕໍ່ໄປບໍ່? ພຸ້ນນະ ເຮືອນມີນາເດ້ ບໍ່ຕໍ່ ເປັນຫຍັງ? ບໍ່ຮູ້ ເຂົາບໍ່ໄດ້ເອົາ ບໍ່ມີເງິນໄປຊື້ສາຍໄຟ. ບໍ່ມີເງິນຊື້ສາຍໄຟ. ເອີຍ 10-20 ພັນຊື່. ບໍ່ ຕອນບໍ່ມີກໍບໍ່ມີຈັກພັນ ນະ ບໍ່ມີ. ຕອນເຮົາບໍ່ມີກໍບໍ່ມີຈັກ. ຕອນນີ້ລາວຢູ່ຫັ້ນບໍ່? ມີນາ ຢູ່ໃນເມື່ອກີ້ນີ້. ຢູ່ ຢູ່. ລາວກໍລໍໆໄປໆມາໆນີ້ແຫຼະ. ບໍ່ແມ່ນໄປກິນເບຍນຳເຂົາບໍ່? ບໍ່ ລາວກໍບໍ່ມັກກິນ. ບໍ່ມັກໄປນະ. ເຮົາບໍ່ມັກແລ້ວເຮົາບໍ່ໃຫ້ລູກໄປ. ພໍ່ແມ່ຍັງບໍ່ມາແຕ່ໄຮ່ເທື່ອຕິ? ຈັ່ງໃດຈຶ່ງໄປຢ້ຽມໄປຢາມເບິ່ງເປັນຈັ່ງໃດ? ບໍ່ໃຫ້ລະບໍ່ຢາກໃຫ້ໄປ ອາຍຸຍັງນ້ອຍ ຍັງໄປກິນລະບໍ່ຮູ້ ມັນເມົາອັນນີ້. ໂອ້ຍ ເລີ່ມໜາວໆແລ້ວເດ້ ມັນຊິຄ່ຳແລ້ວພີ່ນ້ອງເນາະ ຊິມືດຊິຄ່ຳແລ້ວ ໜາວໆ ຈັກໜ້ອຍ. ໜາວແຫຼະ. ມື້ນີ້ແມ່ນອ້າຍຂອງນ້ອງໄມ້ໄປຕັດ ຕັດໄມ້ຕົວນີ້ນີ້ ກໍແມ່ນຕົວນີ້ພີ່ນ້ອງເນາະ ມື້ວານນີ້ລາວກໍຕັດໃສ່ຕົວນີ້ມາ. ອີຫຍັງກໍນີ້ນະ ເອົາອັນຫີນນ້ອຍໆນັ້ນມາເຕັງໃຫ້ມັນຊື່ໜຶ. ລາວວ່າ ໂອ້ຍ ຢ້ານບໍ່ຊື່. ບໍ່ແມ່ນແນວນີ້ ໜັກກ່ອນນີ້ກ່ອນ ສ່ຳທ່ອນກ່ອນມາເຕັງນະ ຄັນຈັກເຕັງ. ອັນນີ້ແມ່ນອ້າຍຂອງນ້ອງໄມ້ໄປຕັດມາ ອັນນີ້ມັນເສົາມັນເນາະ. ປະຢັດງົບເນາະ ຄັນເຮົາຊິເອົາເງິນໄປຊື້ໄມ້ນີ້ກະເສົານີ້ມັນກະບໍ່ມີເງິນຊື້ຢ່າງອື່ນພີ່ນ້ອງເນາະ. ອ້າຍຕັດມາແມ່ນບໍ່? ຢູ່ໄກບໍ່? ໄກບໍ່? ໄປຕັດ ໄກນີ້ ໄກນະ ຂຶ້ນໄປເທິງພູສູງໆຫັ້ນແຫຼະ. 2 ແມັດປາຍນັ້ນນີ້ເນາະ. 2 ແມັດປາຍ. ໄດ້ແຕ່ເສົາດຽວນີ້. ມື້ນີ້ໄປຕັດອີກເນາະ. ຢູ່ພຸ້ນຍັງໂຕໜຶ່ງ. ຢູ່ໃສ? ໄປຢູ່ເທິງຍັງ. ລາວກໍໄປຕັດອີກ ລາວວ່າ ແມ່ວ່າແມ່ໄປນັ້ນ ລາວວ່າບໍ່ໃຫ້ໄປແລ້ວ. ແມ່ຊິໄປນຳ. ລາວບໍ່ໃຫ້ແມ່ໄປ. ເປັນຫ່ວງແມ່ເນາະ. ບໍ່ໃຫ້ແມ່ເຮັດວຽກໜັກ ເພາະວ່າ ລາວວ່າແມ່ເຖົ້າແລ້ວ. ສົງສານແມ່. ໂອ້ ຄົນດີແລ້ວເນາະ. ເປັນຄົນກະຕັນຍູຫັ້ນນະ ແບບຮູ້ບຸນຄຸນ. ແບບ ລາວກໍວ່າເຮົານັ້ນນີ້ ມີນັ້ນຫຼາຍແລ້ວ ລາວຊິຈົ່ງເປັນ ໜອງນ້ຳນະ. ລາວໄປຂຸດ ນ້ຳສ້າງນະ. ເຮັດນ້ຳສ້າງນະ. ລາວວ່າມີນັ້ນຫຼາຍແລ້ວ ຈົ່ງໄວ້ໃຫ້ນ້ຳສ້າງ ລາວອີກໄປ. ບໍ່ເປັນຫຍັງເນາະ ໄດ້ຢູ່ສ່ຳນີ້ນະ. ໄປວ່າບໍ່ມີໃຜຊ່ວຍແລ້ວ ຂຸດເລີຍ. ຂຸດໄດ້ແລ້ວນີ້ນະ ມັນບໍ່ຫຼາຍດອກ ນ້ຳສ່ຳນີ້ຊື່ ບຶດດຽວມັນກະແຫ້ງ ມັນກະຊຶມຢູ່ສ່ຳນັ້ນຊື່ໆດອກ ມັນບໍ່ຂຶ້ນຫຼາຍດອກ. ນັ້ນແຫຼະເນາະ. ດຽວໄປຢາມເບິ່ງມີນາເພິ່ນໜຶ່ງກ່ອນ. ຖາມແມ່ລາວວ່າລາວຢູ່. ໂອເຄພີ່ນ້ອງເນາະ. ສຳລັບຄລິບນີ້ ບ່າວນຶກກັບນ້ອງໃໝ່ກໍຂໍລາໄປກ່ອນເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີເນາະ. ຂອບໃຈຂອບຄຸນ ໂດຍ ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນ ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເນາະ. ບາງຄລິບກໍບ່າວນຶກກໍເຮັດຍາວໆໄປພີ່ນ້ອງເນາະ, ບາງຄລິບກໍເຮັດສັ້ນໆເນາະ ເພາະວ່າບໍ່ຮູ້ຊິຖ່າຍຫຍັງຫຼາຍນະ. ສົມມຸດມາຫານ້ອງໃໝ່ນີ້ ກໍນ້ອງໃໝ່ກໍເຮັດວຽກກໍບໍ່ໄດ້ຫຼາຍຫັ້ນນະ, ເຮັດວຽກຍັງບໍ່ອັນນັ້ນເທື່ອນະ, ຍັງເຈັບແຂນຢູ່ພີ່ນ້ອງເນາະ. ຄັນນ້ອງໃໝ່ເຮັດວຽກ ຄັນບໍ່ເຈັບແຂນນີ້ ໃຫ້ນ້ອງໃໝ່ເຂົ້າໄປປ່າ ໄປຊອກໜໍ່ໄມ້ອີ່ຫຍັງເນາະ ໃຫ້ FC ເບິ່ງ. ແຕ່ອັນນີ້ກໍມີແຕ່ມາຫານ້ອງໃໝ່ກໍນັ່ງລົມຄຸຍກັນຊື່ໆເນາະ. ຄລິບກໍເລີຍບໍ່ຍາວ ບໍ່ໄດ້ຖ່າຍຍາວໆໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມແບບເຕັມທີ່ຫັ້ນນະ. ນາງເອກບາງຄົນບ່າວນຶກກໍຖ່າຍແບບຍາວໆເນາະ. ມື້ອື່ນມື້ຮືນີ້ບ່າວນຶກກໍຊິເດີນທາງໄປຫານ້ອງອາເລຍເນາະ ຜູ້ທີ່ນຸ່ງເສື້ອສີແດງ ຜູ້ທີ່ຢູ່ອັນບ້ານນ້ຳຍາບພີ່ນ້ອງເນາະ. ບ້ານນ້ຳຍາບໃກ້ແຮງ. ໂອເຄເນາະ. ເອົ້າ ດຽວບ່າວນຶກກັບນ້ອງໃໝ່ລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນ. ໄປ ບາຍບາຍ. ບາຍບາຍ. ໂດຍ.